ໜັກອີ່ຫຼີລໍ. ກໍວ່າຫິວເຂົ້າແຮງນີ້ລົ້ມນະເນາະ ກໍ່ຂຶ້ນຢູ່ດີໆ ກຳແພງລົ້ມບຶ້ມບໍ່ໄດ້. 30 ຄວາມຍາວ 30 ເຊັນ. 30 ເຊັນ. ອັນບລັອກເຮົາທຳມະດາເດ້ 30 ຍາວ 30 ແຕ່ວ່າອັນແຂ້ງມັນນີ້ບໍ່ ບໍ່ ແຂ້ງ 5 ເນາະ. ດິນກໍບັກກະຫຼາຍ ມັນບໍ່ມີຂີ້ດິນເດ້ຕິ. ບໍ່ ນີ້ມັນອ້າແລ້ວນີ້ເນາະ. ໂດຍ ຫອຍກັບກີ້ນີ້ ຢ່ານະ. ໂອ້ ມີໄຂ່ມຸກກະຈັກ. ແຕ່ເກີດມາບໍ່ເຄີຍມີໄຂ່ມຸກ. ບໍ່ມີບໍ່? ໂຕ ເປັນຈັ່ງໃດພີ່ນ້ອງເນາະ ເບິ່ງຊ່າງຕັດອັນວ່າກ້ອນບລັອກກ້ອນກຸ້ມໆນີ້ຄືຊິຍາກຢູ່ເດີ ເບິ່ງຊົງນີ້ ເພາະວ່າມັນບໍ່ມີອັນວ່າຊ່ອງທາງທີ່ວ່າເປັນອັນນີ້ເລີຍເນາະ ມັນເປັນຕັນເລີຍເດີພີ່ນ້ອງເອີຍເນາະ. ໂອ້ ທາງນ້ອງປູນາກໍໄປຕັກນ້ຳຕັກໃນຄືເກົ່າ. ປ້າ ເພິ່ນຂາຍຫຍັງເດ້ທາງນັ້ນເນາະ. ຕັກນ້ຳໜ້ອຍເນາະ. ເອົາ ຖືວ່າຊ່າງເພິ່ນມາດຳເນີນການຫ້ອງນ້ຳຫ້ອງໃນນ້ອງປູນາມື້ນີ້ພີ່ນ້ອງເອີຍ ເພາະວ່າຢູ່ພຸ້ນມັນບໍ່ມີແຮ່ບໍ່ມີຊາຍເນາະ ເພິ່ນກໍເລີຍມາກໍ່ທາງນີ້ກ່ອນ. ໂອ້ ກໍ່ມື້ດຽວພີ່ນ້ອງເອີຍ ມາເພິ່ນກໍຈວດເລີຍເນາະ. ເອົາ ກ່ອນອື່ນສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບເຈີກັນຕອນຄ່ອຍຄ່ຳລົງແລງຢູ່ເຮືອນຊານນ້ອງປູນາພີ່ນ້ອງເອີຍເນາະ. ແວະມາອັບເດດເບິ່ງທາງຊ່າງເພິ່ນເຮັດຫ້ອງນ້ຳເນາະ. ໂຕ ເປັນຈັ່ງໃດພີ່ນ້ອງເອີຍເນາະ. ໄປເບິ່ງນຳກັນພີ່ນ້ອງ ເຮັດຮອດໃສແລ້ວ. ໂອ້ ໂຕ ເປັນໄດຊ່າງ? ສະບາຍດີ ສະບາຍດີ. ມາພີ້ມື້ນີ້ເນາະ ມາແຕ່ເຊົ້າເລີຍບໍ່? ໂອ້ ຄວັນດີເນາະ. ໂອ້ ຄວັນກຸ້ມພີ່ນ້ອງເອີຍ ມັນໜານະນີ້ເນາະ. ເບິດລາວເນາະ. ທັບກໍທັບບໍ່ໄດ້ເນາະ ໄດ້ແຕ່ປາດເອົາຢ່າງດຽວ. ໂອ້ ມັນໜາໂພດເນາະ. ມັນໜາແລ້ວກໍເຮັດຍາກເນາະ. ເຮົາຜ່າໃສ່ໂຕໃດນີ້ນະ? ເອົາເນາະ ໜາໃດກໍບໍ່ດີປານໃດນະເນາະ ມັນບໍ່ມີຊ່ອງວ່າງໃຫ້ນັ້ນເລີຍ. ກ້ອນລະ 8,000 ກີບເນາະ ຖືວ່າແພງເນາະ. ແບບຢ່າງຕັນເລີຍເດ້ ມັນໄດ້ແພງ. ໂອ້ ບໍ່ໄດ້ໃສ່ຜ້າປິດປາກເລີຍເນາະ. ໃສ່ເລີຍ. ລືມ ມັນ ເອົາ ອັນນີ້ແມ່ນພໍແລ້ວບໍ່? ອີກກ້ອນໜຶ່ງ ອີກກ້ອນ ກ້ອນໜຶ່ງເນາະ. ຄິດວ່າເຮັດຢູ່ພຸ້ນດອກ ມື້ນີ້ບໍ່ມີຊາຍເນາະ ບໍ່ມີຊາຍ. ມື້ອື່ນໄດ້ໄປບໍ່? ມື້ອື່ນໄປພຸ້ນ ມື້ອື່ນໄດ້ໄປເນາະ. ມື້ນີ້ເຂົາມາສົ່ງມາຊ່ອຍເຮົາ ລະຖ້າເຮັດວຽກຢູ່ນີ້ 9 ໂມງ 10 ໂມງພຸ້ນ. ໂດຍ ຄັນບໍ່ທັນມາສົ່ງພຸ້ນ ເຮັດນີ້ເລີຍ. ມື້ອື່ນໄປພຸ້ນອີກ ຈຸກ່ອນຕົວນີ້. ໂຈະໄປເຮັດພຸ້ນກ່ອນເນາະ. ອັນນີ້ກໍບໍ່ເຫິງດອກເນາະ. ກໍມີຫຍັງແຕ່ກໍ່ຂຶ້ນແລ້ວກໍໂບກເນາະ ເທພື້ນ ຕັ້ງຫົວເນາະ ບໍ່ເຫິງດອກ. ມຸງຫຼັງຄາກໍມື້ດຽວ. ໃສ່ໂຄງຮ່າງນີ້ຊື່ພີ່ນ້ອງເອີຍ ຖືວ່າເສັດສິ້ນເນາະ. ເອົາ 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 ຈັກໜ່ອຍກໍເລີກໄດ້ເນາະ. ຄ່ຳພຸ້ນລະ. ເອົາ ເຕີມພະລັງຫຼາຍຮ້ອຍແລ້ວມື້ນີ້ ເບິ່ງແລ້ວນີ້ ນອນລຸກໄປແງ່ງເລີຍ. ໜັກ ກ້ອນໃຫຍ່ໜັກຂະໜາດ. ໜັກບໍ່? 10 ປາຍໂລ. 12 ໂລ ກ້ອນ 12 ໂລ. ໂອ້ ໂອ້ຍ ຍົກນີ້ພໍແຮງ. ເຈັບ. ຄຳວ່າໄປເຮັດເຮືອນເບິດຫຼັງນີ້ຈ່ອຍແລ້ວເນາະ. ແລ້ວມັນກໍໃຊ້ປູນຫຼາຍພ້ອມເນາະ ເພາະໜ້າມັນໃຫຍ່ກວ່າກັນເນາະ. ໃຫຍ່ເລີຍ. ເຮັດຄານມັນເລີຍຄັບ. ໂດຍ ຄານມັນເລີຍ ກັບກໍ່ຄານອັນຕົວນັ້ນນີ້ ໂອ້ ເນາະ ຄັກ. ໃສ ໄປໃສນະ? ຮະ? ເອົາສະວິງໄປໃສ? ບໍ່ຍາວຢາກກິນ. ໂອ້ ໃຫ້ເອົາໝາກນະມຸດບໍ່? ເອົາ ແໜ້ນໝາກນະມຸດ ແໜ້ນໝາກພ້າວນຳເດີ. ສະບາຍດີລູກຫຼ້າ. ເນາະ ມື້ນີ້ຢຸດເດ້ ມື້ນີ້ເນາະ. ຢຸດແລ້ວ ມື້ອື່ນກໍຢຸດ. ຮະ? ມື້ອື່ນກໍຢຸດ. ມື້ອື່ນວັນຫຍັງຄືຢຸດ? ວັນອາທິດ. ວັນອາທິດ. ວັນຈັນເດ້ຫະ? ວັນຈັນໄປຮຽນ. ວັນຈັນໄປຮຽນ. ອໍ ໃຜຂຶ້ນນະ? ນ້ອງດອກແກ້ວ. ນ້ອງດອກແກ້ວ. ໂດຍ. ເອົ້າ ຂຶ້ນກົກໝາກນະມຸດບາດນີ້. ສຸກແລ້ວບໍ່ນັ້ນນະ? ອໍ ມາແຕ່ບ້ານເອື້ອຍ. ອໍ ເນາະ ຈັບ ຈັບ ຈັບ. ສຸກບໍ່? ສຸກບໍ່? ລອງເບິ່ງ ລອງວ່າສຸກ ຫວານເດ້. ສຸກແລ້ວ ສຸກແລ້ວ. ຢູ່ບ້ານແກງແປ ເຮືອນປາຫວານເດ້. ປູກເປັດກິນນະ. ເອົ້າ ພໍຍັງ. ສຸກບໍ່? ສຸກ. ເຈົ້າບໍ່ກິນບໍ່? ເບິ່ງສີຄືບໍ່ສຸກ ແຕ່ສຸກເນາະ. ບໍ່ຫຼາຍວ່າເຈັບຄໍ ບໍ່? ກິນໄດ້ເບິດຂ້ອຍ. ໄດ້ເບິດແບບລຸງນວດຄືກັນ. ໄປກິນສົມມ່ວງໄປນີ້ ໂຕໄດ້ແດ່ນີ້ນະ. ອັນນີ້ ຫວານ ຫວານເນາະ. ເອົາ ມັນເບິດໄດ້ເນາະ ກິນມັນລົກກວ່ານີ້ເນາະ. ໂອ້ ຢູ່ເທິງພຸ້ນ ງ່າໂຕນັ້ນມັນຍັງເດິກ ອັນນີ້ລົກ ຢູ່ເທິງ. ຄູ່ມື້ເນາະ. ກິນມື້ບໍ່ ອັນນ້ອງຜູ້ໃດ? ບໍ່ໄດ້ກິນ. ຮະ? ເຈົ້າບໍ່ມັກບໍ່? ແມ່ນ. ຂ້ອຍມັກຕິ. ກິນໄດ້ແຕ່ໜ່ວຍໜຶ່ງສອງໜ່ວຍຄື ປູກໄປຮັບແມ່ນຳນ້ອງດອກແກ້ວຮະ. ຮະ? ໄປຮັບໄປ. ໃສນະ? ຢ່າໄດ້ ເຄີຍຂຶ້ນກໍໄດ້ເດ້ຊ່ຳນີ້ນະ. ສຸກບໍ່? ມັນຫ່ຽວຈັກບໍ່? ມັນຫ່ຽວແດດ. ມັນຫ່ຽວແດດນະນີ້ນະ. ເບິ່ງຕົກເດີ ເບິ່ງຕົກເດີຫາ. ເບິ່ງຕົກເດີ ລະວັງເດ້. ລົງມາແມ່. ເຮືອນນ້າສາວເຈົ້າບໍ່? ຮະ? ໂດຍ. ຍັນຕົກດອກ. ເພິ່ນເຮັດເອງບໍ່ນີ້? ເອົາ ຫາແໜ້ນກິນໝາກນະມຸດ. ພໍເບົາ. ເບົາ. ເອົາ ດຽວໄປອັນນ່າ ນີ້ກ່ອນພີ່ນ້ອງເອີຍ. ມາ ໂອ້ ຈຸ່ມນ້ຳໄວ້ເປັນຫຍັງ? ບໍ່ ຄືນນີ້ຕົກແຮງເລີຍ ຢາມັນແຫຼະ. ບໍ່? ແມ່ນແຫຼະ. ປາດແລ້ວຈັກເລີຍ. ປາດ ໂອ້ ມັນງ່າຍກວ່າ. ມັນໜານີ້ ອັນນີ້ ຍາກ ຍາກເນາະ. ແມ່ນ ບໍ່ຄືວັກຄືນນີ້. ງ່າຍຢູ່ປານໃດດອກ. ໂດຍ ໄດ້ຢູ່ເນາະ. ຂໍເອົາບັດນີ້ຕິ. ເອົາ ນີ້ແຫຼະ ຊ່າງກັບຄຳ ເພິ່ນບໍ່ມີງານກັນພຸ້ນແຫຼະ. ໃຫ້ເພິ່ນໄປປະເມີນເບິ່ງຊ່າງ ໄອ້ ບໍ່ແມ່ນ ທາງເຮືອນນ້ອງໄຊເພິ່ນເນາະ ຕໍ່ອັນນັ້ນອອກນະ ວ່າຄ່າຊ່າງເທົ່າໃດ ໃສ່ເຫຼັກຈັກເສັ້ນ ຈະໄດ້ຊື້ມາຖິ້ມໄວ້ເນາະ. ເອົາງານຕາມ ຕອກກັນ ງານຕອກຮຽນ. ຖືວ່າໄວຢູ່ເດ້ນີ້ນະ ມາກໍມື້ດຽວ. ຊ່າງນັ້ນເພິ່ນມາຕັ້ງແຕ່ເສົາໜີເລີຍເນາະ. ເສົານີ້ 2 ແມັດບໍ່? 2 ແມັດ 5 ຫຼືວ່າ 3 ແມັດ ເພື່ອຄຸມນຳເນາະ. ອໍ ຫຼັງຄາຕ້ອງລົງທາງນັ້ນຢູ່ແລ້ວເນາະ. ຕ້ອງໄດ້ອັນນ່າ ທັບເສົາລົງອີກບໍ່? ອັນນີ້ນະ ທັບ ເພາະວ່າທາງນັ້ນມັນເສົາມັນສູງສ່ຳກັນເນາະ. ເພາະວ່າເພິ່ນ ເຂົາຂຸດບໍ່ໄດ້ຢູ່ລຸ່ມ ເພາະຕ້ອງຕັດອັນນີ້ເນາະ. ບໍ່ຕັດບໍ່ໄດ້ເນາະ ທາງນີ້ມັນສະເໝີກັນເລີຍເດ້ ເສົາສະເໝີ ມັນພຽງກັນເລີຍ ມັນພຽງກັນເລີຍ ມັນຕັ້ງພຽງກັນເລີຍ. ເພາະວ່າເຮົາບໍ່ໄດ້ເອົາອັນວ່າອັນເສົາແບບທາງນີ້ 2 ແມັດ 50 ທາງນີ້ 3 ແມັດຊີ້ເນາະ ເຮົາບໍ່ໄດ້ເອົາແບບນີ້ເນາະ ມັນກໍເລີຍ ເພິ່ນຂຸດລົງລຸ່ມບໍ່ໄດ້ເນາະ. ເພາະວ່າມີແຕ່ຫີນ ຜູ້ຂຸດນັ້ນ ຕ້ອງຕັດເອົາເນາະ. ຕັດເອົາ ຕັດເອົາ ດີຈັງ ໂດຍ ຕັດແງະໆ ແລ້ວກໍທຸບເລີຍ ເອົາເຫຼັກມ້ວນໃສ່ເລີຍ. ແຕ່ວ່າຂຸມມັນຂຸດນີ້ເນາະ ເລິກດີເນາະ. ປາດ ຍອມຮັບວ່າເລິກດີພີ່ນ້ອງເອີຍ ເພິ່ນຂຸດນີ້ ຂຸດ ເລິກບັດອັນຂ້າງດຽວຊັ້ນເດ້ ຮະ? ເອົາ ປະມານເລີຍນະ ເຈາະເລີຍ ເຈາະໄດ້ບໍ່? ຈັບບັງ ຕາຢູ່ພຸ້ນນີ້ ເລັກຢູ່ນີ້ ໄປຊະນິດ ໂດຍ ເອົາ ແຕກເລີຍ ຕ້ອງກໍ່ເຮືອນແບບນີ້ເນາະ. ກໍ່ເຮືອນນີ້ຊິແໜ້ນໜາຄັກຢູ່. ແມ່ນແຫຼະ ໂອ້ ຄັກແຫຼະ. ເພາະວ່າມັນແບບວ່າເຮັດໃຫ້ເຮືອນເຮົາມັນບໍ່ແຕກຫັ້ນນະ. ແຕ່ວ່າກະເພື່ອອັນວ່າອັນແລ້ວເຮືອນກໍຄືຊິເບິດຫຼາຍລ້ານຢູ່ເນາະ. ກ້ອນ 8,000 ເນາະ. 8,000. ສະເພາະອັນນີ້ຈັກຮ້ອຍກໍ 400 400 ນີ້ຕົກຢູ່ເທົ່າໃດ? 3 ລ້ານປາຍເລີຍ. 3 ລ້ານປາຍເດ້ເນາະ. 3 ລ້ານປາຍເດ້ພີ່ນ້ອງ. ນີ້ ຖ້າກ້ອນບລັອກເຮົາທຳມະດາບັດບໍ່ແພງປານນີ້ເນາະ. ຮ້ານນີ້ຄືຊິແມ່ນຮ້ານຫວຽດໂຕນັ້ນ. ແມ່ນ ເຫັນຢູ່ ເພາະວ່າເຫັນກ້ອນ ເປັນກ້ອນອິດແບບນີ້ ກ້ອນບລັອກແບບນີ້. ໂດຍ ທາງນີ້ກໍ່ຫຼັງເນາະ ກໍ່ຫຼັງ. ທາງນີ້ປະສົມ ທາງນີ້ເນາະ. ສາຍຕີນີ້ນະ ສາຍຕີ ສາຍຕີ ສາຍຕັດນະນີ້ນະ. ໃສ່ປາຕີ ຮະ ຍົກໄວ້ແຕ່ກ່ອນ. ໂອ້ ໄດ້ອັນນ່າ ກ້າມໂລດແລ້ວ ຍົກນີ້ນະ. ລາວວ່າຍົກອັນນີ້ຂຶ້ນບັນໄດໂລດ ປາໂຕ ອໍ 2 ໂລ 12 ໂລ ສອງກ້ອນ 24 ໂລແຫຼະເນາະ. ຕໍ່ກ້ອນບໍ່? ແມ່ນ ຕໍ່ກ້ອນ ຄວາມໜັກ ໜັກອີ່ຫຼີລໍ. ເຂົາວ່າຫິວເຂົ້າແຮງນີ້ລົ້ມນະເນາະ. ກໍ່ຂຶ້ນຢູ່ດີໆ ກຳແພງລົ້ມບຶ້ມບໍ່ໄດ້ນີ້. ຈະວ່າສາເຫດທີ່ຂ້າງນີ້ປະແຕ່ຕົວນີ້ ໜັກ ໜັກບລັອກບໍ່? ແມ່ນ. ຈັ່ງໃດເພິ່ນກໍຍອມຖິ້ມເລີຍ ຄິດເບິ່ງແລ້ວນີ້ ເຫັນບລັອກບໍ່ຈັກແລ້ວ. ວ່າສາເຫດເຮົາຕັ້ງເສົາບໍ່ຊ້ຳກໍເອົາຫົວພຽງຫົວໄປຈັກ. ບໍ່ ຕັດເອົາກໍໄດ້ອັນນັ້ນ. ແມ່ນວ່າເຮົາຕະກີ້ເຮົາຝັງລົງເລິກເລີຍຫັ້ນນະ. ອໍ ເພາະວ່າມັນຂຸດມີຫີນຫຼາຍ ເຂົາວ່າຢ່າ ໂອ້ ຂຸດລົງບໍ່ໄດ້ ຂຸດລົງບໍ່ໄດ້. ສ້າງນຳບ້ານນີ້ບໍ່ນີ້ນະ? ແມ່ນ. ບໍ່ຢາກເຂົ້າກ້ອງນັ້ນແຫຼະ ບໍ່ຢາກເຂົ້າກ້ອງ ຊ່າງວ່າເນາະ. ຫຼາຍຄົນກໍຫຼາຍເປັນ. ເອົາ ຄືວ່າແຫຼະ ຜູ້ເພິ່ນບໍ່ຢາກອັນນ່າອອກກະຫຼາຍເນາະ ກະແລ້ວແຕ່ເນາະ. ອັນນີ້ເປັນສ່ວນຄົນເພິ່ນ ເພິ່ນບໍ່ພໍໃຈເຮັດ ເພິ່ນກະບໍ່ຢາກເຂົ້າ ເພິ່ນກະໄປເນາະ ບໍ່ຫຍັງເລີຍນະ. ອັນກໍ່ນີ້ຊິໄດ້ຢູ່ເຮົາ ກໍວ່າໃຫ້ເຮົາຖູໆນີ້ບໍ່ໄດ້ ເປືອງປູນກວ່າຕົວນັ້ນເດ້ ວ່າມັນໃຫຍ່ໜາເທົ່າໃດອັນນີ້ ແຂ້ງ ເພິ່ນເອີ້ນແຂ້ງເນາະ. ໜ້າ 10 ຫຼືໜ້າ 8 ວ່າໜ້າ 10 ໜ້າ 18 ເຊັນໄດ້ຈັກເນາະ. ສ່ຳນັ້ນແຫຼະ. ເທົ່າໃດເບິ່ງເດີ 7 9 ແຂ້ງ 9 ບໍ່? ແຂ້ງ 9 ແຂ້ງ 9 ໜ້າ 20 ໜ້າ 20 ແຂ້ງ 9 9 ໜ້າ 20 ຍາວ 30 ຄວາມຍາວ 30 ເຊັນ 30 ເຊັນ. ອັນບລັອກເຮົາທຳມະດາເດ້ 30 ຍາວ 30 ແຕ່ວ່າອັນແຂ້ງມັນນີ້ບໍ່ ບໍ່ ແຂ້ງ 5 ເນາະ. ດື່ນກັນບັກກະຫຼາຍ ກະລາຄາກັນຫຼາຍເດ້. ໂອ້ 8,000 ແມ່ນ ເນາະ 3 ເຊັນ. ເພາະວ່າ ກ້ອນ 8,000 ກໍແພງເນາະ. ນີ້ ອັນນີ້ເຈາະໃສ່ເຫຼັກເນາະ ໃສ່ເຫຼັກ. ອັນປະຕູຕັ້ງທາງໃດນີ້ນະ? ທາງນີ້ບໍ່? ທາງນີ້ ສອງຫ້ອງ ສອງຫ້ອງບໍ່ນີ້ນະ? ແມ່ນ. ຫ້ອງນີ້ເພິ່ນໃຫ້ເຮັດ ເຮັດຂາຍ ຫ້ອງນີ້ມັນກໍຕາມມັນ ອາບນ້ຳມັນກໍເອົາ ເອົາເຮັດຫ້ອງອາບກັບຫ້ອງອັນນັ້ນ ຫ້ອງຖ່າຍ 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 ມັນກໍຫ້ອງຖ່າຍ 20 ເຊັນນະ ຄວາມກວ້າງມັນ. ໂດຍ ຕົວນັ້ນແມັດ 8 ຄວາມກວ້າງມັນ. ໂອ້ 3 ແມັດເລີຍ. ຄິດວ່າເຮັດຫ້ອງດຽວເນາະ ອັນນັ້ນເນາະ. ຫ້ອງອາບກັບຫ້ອງຖ່າຍ ແຍກກັນ ແຍກກັນເລີຍ. ບໍ່ທັນມອງ. ໂດຍ. ແຕ່ວ່າຕາມຫຼັກມັນນະ ສ່ວນຫຼາຍບ້ານເຮົາບໍ່ໄດ້ຄ່ອຍແຍກເນາະ ເອົາງ່າຍໆ ຄືອັນວ່າຫ້ອງດຽວກັນເດີ ເອົາກວ້າງ ໆ ກວ້າງ ມັນສະດວກສະບາຍເດ້ເນາະ ເອົາກວ້າງໆ ແບບວ່າເວລາເຮົາຊັກຜ້າຊັກແພເນາະ ບໍ່ໄດ້ຄ່ອຍແຍກກັນ. ອັນນີ້ແຍກຫ້ອງນ້ຳກັບຫ້ອງອັນນ່າອາບເນາະ. ຮ້ອນ ຮ້ອນ ຮ້ອນມື້ນີ້ ທາງນັ້ນກໍໄປຫາບເອົານ້ຳແລ້ວເນາະ ໃສ່ເຫຼັກ. ໂອ້ ບໍ່ແມ່ນ ບໍ່ເຖິງບໍ່? ບໍ່ແມ່ນ ຍັງຕັດໆ ຍາວ ນະ ນ້ອງເອີຍ. ເວລາເຮົາຊີນີ້ກໍນານຊອດເຕີບໄດ໋ນີ້ ຄືບລັອກອັນເຮົາໃຊ້ບັດຊີບາດດຽວເປາະແລ້ວເນາະ. ອັນນີ້ ໂອ້ ຄັກເດ້ ແຕ່ຢູ່ແຖວບ້ານເຮົາບໍ່ຄ່ອຍມີເນາະ ບໍ່ມີເດ້ເນາະ ຍັງບໍ່ມີ. ອັນນີ້ກໍມີຮ້ານດຽວ ມີຮ້ານດຽວ. ຄຳມີກໍມີແບບວ່າຕ້ອງໃຊ້ ມີເງິນດີໆ ຈຶ່ງໃຊ້ ເປັນສົມຄວນເລີຍ. ບໍ່ມີເງິນດີໃຊ້ ໂອ້ ມັນແພງ ມັນແພງ ມັນກໍ 100 ກ້ອນຕໍ່ 800,000 ອະ. ເວົ້າງ່າຍ ກ້ອນໜຶ່ງນະ ຖ້າເປັນອັນວ່າໂຕທຳມະດານະກໍໄດ້ສອງເນາະ. ແມ່ນ. ຕອນນັ້ນກ້ອນ 4,500 ບໍ່? 4,500 ເຖິງ 5,000 ອັນນີ້ 100 ກ້ອນຕໍ່ 800,000 ກີບ. ບໍ່ທຳມະດານີ້. ຮະ? ອັນນີ້ທຳມະດາເນາະ. ແມ່ນ ອັນນີ້ຄືກັນເດ້. ກ້ອນ 8,000 ເດ້. ໂອ້ ແຕ່ກໍໜາຄັກຢູ່ ໜາຄັກຢູ່ ແຕ່ວ່າ ຕົ້ນທຶນນີ້ ຕົ້ນທຶນນີ້ນະ. ສະບາຍດີເດີ. ໂອ້ຍ ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ເຫຼືອຫຼາຍດີເນາະ. ບໍ່ເຫຼືອ ບໍ່ເຫຼືອບໍ່ ທັນໄດ້ກໍ່ ເພິ່ນຊິກໍ່ກັ້ນອັນນີ້ເນາະ. ໃນອັນຍັງ ເຫຼືອປະມານ ບໍ່ເຫຼືອບໍ່? ເຫຼືອ ແຕ່ວ່າກະ ເທິງຍັງຂຶ້ນອີກ. ອໍ ເພິ່ນຊິກັ້ນໃນຫ້ອງກາງອີກເດ້. ແມ່ນ. ອໍ ຊິກັ້ນກາງອີກບໍ່? ເຮັດເປັນສອງຫ້ອງບໍ່? ແມ່ນ. ເຫຼືອຢູ່ ແຕ່ວ່າເຫຼືອ ແຕ່ກໍເຫຼືອປະມານ ບໍ່ຫຼາຍດອກ 30-40 ຫຼື 50 ນີ້ເນາະ. ເອົາ ລອງຍົກດູ ເບິ່ງ. ໂອ້ໂຫ ໂອ້ໂຫ ໄຫວ ເນາະ ມັນ ຊ່າງລາວຈົນຊິລົ້ມມື້ນີ້. ຕັດກໍຍາກຢູ່ເດ້ນີ້ເນາະ. ຕັດກໍຍາກ ບັດຍົກຂຶ້ນມັນຍັງສູງຂຶ້ນ ສູງຂຶ້ນຈົນຊິລົ້ມແລ້ວວ່າ. ໜັກເດ້. ກໍວ່າເຮັດຈັກເດືອນໜຶ່ງ ພໍ້ແຕ່ບລັອກນີ້ຈ່ອຍນະລາວວ່າ. ຖິ້ມລົງກໍບໍ່ແຕກເນາະ. ທັບຕີນນີ້ ປາດ ຢາກຊິເວົ້າ ແໜ້ນກວ່າແບບວ່າເຮົາເອົາກໍ່ເຮືອນ ແໜ້ນກວ່າດິນຈີ່ພຸ້ນ. ໂອ້ ແໜ້ນກວ່າແນ່ເນາະ. ໃຫຍ່ໜາກວ່າ ໜາຄັກອີ່ຫຼີ. ໜັກກວ່າເດ້. ເຮັດຫຍັງທາງນີ້ ໜຶ້ງເຂົ້າບໍ່? ຕັກນ້ຳ ຕັກນ້ຳ ບໍ່ແລ້ວຢູ່ ຍັງບໍ່ແລ້ວ. ຕັກ ມຸກກະໃຈແທ້ນ້ຳນີ້ ຮະ ຕັກແຕ່ນ້ຳໃນນີ້ກໍໄດ້ເນາະ. ມາຫຍັງນະ ຫອຍກັບກີ້ບໍ່ນີ້ນະ? ຊິເຮັດແນວໃດກິນນີ້ນະ? ສະບາຍດີເດີຫຼານເດີ. ສະບາຍດີ. ອັນນີ້ໄປດູດເອົາບໍ່? ໂດຍ ຈາກນ້ຳເຊ. ຈາກນ້ຳເຊ. ຫອຍຫຍັງ? ຫອຍກັບກີ້ອັນນີ້ເນາະ. ຫອຍເລັບມ້າ. ຮະ? ເພິ່ນເອີ້ນຫອຍເລັບມ້າ. ເບິ່ງ ຫອຍນ້ອຍໆ ຫອຍເລັບມ້າເດ້ນະ. ກິນໄດ້ບໍ່ນີ້? ໄດ້ ໄດ້ ຄັນສຸກ. ຢາກໄດ້ບໍ່? ບໍ່ ບໍ່. ຫອຍຕະພິວ ເຮົາຮ້ອງຫອຍເລັບມ້າກັນບໍ່? ບໍ່. ຫອຍຕົວນ້ອຍເພິ່ນເອີ້ນຫອຍເລັບມ້າ. ຫອຍອັນດຽວກັນນັ້ນແຫຼະນີ້ນະ. ຕ່າງກັນ. ແຕ່ມັນທັນໄດ້ໃຫຍ່. ອັນນີ້ມາ ອັນດຽວກັນບໍ່? ຕ່າງກັນ. ຮະ? ອັນນີ້ຫອຍກັບ ຫອຍຊາຍ. ນີ້ຫອຍຊາຍນີ້. ຫອຍຊາຍນີ້ເນີຍ. ຫອຍກາກກວ້າງ ແລ້ວກໍຫອຍກັບກີ້. ຫອຍກັບກີ້ນີ້ມີ ຮູ້ວ່າຄຸນປະໂຫຍດມີຫຍັງກາບມັນ? ມັນ ຮະ? ຄັນຢຽບແລ້ວ. ບໍ່ ເຮັດ ເພິ່ນເອົາມາເຮັດຫຍັງໄດ້ ເອົາ ກາບມັນນີ້? ສິບຄຸນຫຼາຍຢ່າງເດ້. ຮະ? ເພິ່ນມາຂູດໝາກຫຸ່ງ. ໃຊ້ແທນບ່ວງກໍໄດ້ອີກ. ແລ້ວກະໃຊ້ແທນບ່ວງກໍໄດ້ນີ້ນະ. ໂອ້ ອັນນີ້ໄດ້ອັນນ່າ ຊົດຫອຍໝາກກັບກີ້ນີ້ ໂອ້ ເຈົ້າ. ແລ້ວວ່າຢາກໄດ້ກໍເອົາລະ. ຄັກໄດ໋ ອັນວ່າອັນກາບມັນຊົດແກງນີ້ ແຊບໄດ໋. ຂູດກາບຫຸ່ງ ປາດໂທ້ ຄົມນີ້. ຂູດ ເພິ່ນອັນນ່າ ເອົາກາບມັນນີ້ເດ້ ໄປຝົນ ໄປຝົນ ແລ້ວກະເອົາໄປຂູດກາບ ໄປຂູດກາບໝາກຫຸ່ງ ຫໍ່ໝາກຫຸ່ງເນາະ ຫອຍກັບກີ້ນີ້. ລົດນະບ່າວຄືບິນ ຄັນເປີດ. ຮະ? ຄືບິນແທ້. ມັນບິນໝົດແລ້ວ ມັນເພໝົດແລ້ວ. ເພໝົດແລ້ວ. ມັນເພຫຍັງ? ອໍ ອັນນີ້ແຊ່ນ້ຳແລ້ວຊິຕົ້ມກິນມື້ໃດນີ້ນະ? ຕົ້ມກິນວານ ມື້ວານ. ຕົ້ມກິນໄດ້ແລ້ວບໍ່ນີ້? ໄດ້. ມັນບໍ່ມີຂີ້ດິນນັ້ນຕິ? ບໍ່. ນີ້ມັນອ້າແລ້ວນີ້ເນາະ. ໂດຍ. ຫອຍກັບກີ້ນີ້. ຢ່ານະ. ໂອ້ ມີໄຂ່ມຸກກະຈັກ. ແຕ່ເກີດມາບໍ່ເຄີຍມີໄຂ່ມຸກ. ບໍ່ມີບໍ່? ແຊບຢູ່ໃດ໋ ຫອຍກັບກີ້ ແຕ່ວ່າບາງຄົນກໍບໍ່ມັກເນາະ ແຕ່ວ່າເຮົາກິນນະມັນເດ້ ແຊບເດ້. ອີຫຍັງນະ? ຫອຍກັບກີ້. ຫອຍກັບກີ້. ກິນເບິ່ງແຫຼະ ຂ້ອຍແຕ່ມັກ. ຫອຍກັບກີ້ຫຍັງນ້ອຍ ໆ? ຫອຍກັບກີ້ ຫອຍຊາຍ ຈາກນ້ຳເຊ. ອັນນີ້ຈາກນ້ຳເຊນີ້ເຫັນຫຼາຍ ອັນນີ້ນະ ຫອຍ ນີ້ ຫອຍຊາຍ. ຫອຍຊາຍ. ແຕ່ວ່າ ຫອຍຊາຍກັບຫອຍກີ້ລະ ອັນໃດແຊບກວ່າກັນ? ອັນນີ້ຫອຍປາກວ້າງ ເອີຍ ຫອຍຂົມ ຫອຍຈູບ. ຫອຍຈູບ. ເນາະ ຫອຍຈູບ. ແຕ່ວ່າອັນນີ້ບໍ່ເຄີຍກິນຈັກເທື່ອ. ຫອຍຊາຍ ແຊບເດ້. ອັນນີ້ເຄີຍກິນຢູ່. ບໍ່. ຂ້ອຍເຫັນເມຍຂ້ອຍຊື້ຕອນຢູ່ໄທນະ ເມຍຂ້ອຍຕົ້ມກິນ ກິນແລ້ວຄັນຄໍໄດ໋ ອັນນີ້ນະ. ຫອຍໂຕໃດ? ຫອຍໂຕນ້ອຍໆນີ້. ບໍ່? ແມ່ນ. ຫອຍຊາຍນີ້ ເຄີຍກິນຕະຫຼອດບໍ່? ຈັກແລ້ວ ຫຼືວ່າ ຄົນລະພັນກັນໄປຈັກ ຫຼືຈັ່ງໃດເນາະ? ຄົນລະສາຍພັນກັນ ຄົນລະສາຍພັນ. ແຕ່ວ່າມັນຢາກ ເປືອກມັນຍັງອອກສີຂາວໆໜ້ອຍໜຶ່ງຫັ້ນນະ. ບໍ່ແມ່ນ ຄົນລະຢ່າງ ອັນນີ້ມັນສີຊົມພູໃດ໋ ເນາະ. ອອກສີແບບ ເອີ້ນສີໝົກສີຫວານເນາະ. ສີຄືແວ່ນຕາ. ແມ່ນ. ສີຄືແວ່ນຕາ. ສີແຫຼະ ເວລາເຮົາຕົ້ມນະ. ແມ່ນ. ສີກາບມັນຂ້າງໃນເນາະ. ມີກາບອີກ. ໃຜໄປຫານີ້? ແມ່. ຄັນຫອຍນ້ອຍນີ້ເຄີຍເຫັນຢູ່ໂທລະສັບ. ຫອຍກັບກີ້ນີ້ມັນຊິສະໄຕກັບຫອຍນາງລົມ. ເອົາເປືອກມັນນີ້ ແລ້ວກໍໃສ່ເຊືອກ ແລ້ວກໍວ່າເອົາໄວ້ ມັນຊິມັກ ຢູ່ເຮືອນ ມັນຊິມັກຢູ່ແຕ່ໃນຫ້ວຍເນາະ ຫອຍກັບກີ້ເນາະ. ໃຫຍ່ນີ້ຖູເຮັດແນວຫໍ່ບັກຫຸ່ງໄດ້. ເອົານີ້ແລ້ວນີ້ລະ ໄດ້ແລ້ວນີ້ກະ ໄດ້ແລ້ວ. ເນາະ ນ້ອຍນີ້ກໍ ລ້າງມືກ່ອນ. ເຄີຍເຮັດບໍ່? ເອີຍ ນ້ຳລ້າງມືບໍ່ມີບາດ. ນີ້ເດ້. ນ້ອງກິນນະ. ເອີຍ ເອົາ ນີ້ ໝາກຫີນໂພນກັນນີ້ເດ້. ໂອເຄ ລະວ່າກັບປ້າເດີ ບັດນີ້ເດີ. ຕັກນ້ຳຕິ. ໄປ ຕັກນ້ຳຫົກຜັກຄູ່ມື້ໄດ໋ພີ່ນ້ອງເອີຍເນາະ. ອາຊີບເພິ່ນເດ້ ເຄີຍເຮັດແບບໃດກໍເຮັດແບບນັ້ນ. ໂອ້ຍເນາະ ຈັ່ງໃດຊະ ທັງຕັກນ້ຳ ທັງໜຶ້ງເຂົ້າ ທັງຫົດຜັກເນາະ ຈົນແລ້ວຈົນທົ່ວ. ໜຶ້ງເຂົ້າແລ້ວແຫຼະ ເຫຼືອແຕ່ຕັກນ້ຳໃຊ້ບັດນີ້. ເອົາເນາະ ຊ່າງເພິ່ນມາດຳເນີນການຫ້ອງນ້ຳຫ້ອງໃນເນາະ ກໍ່ກ້ອນອິດຂຶ້ນແລ້ວມື້ນີ້ພີ່ນ້ອງເອີຍເນາະ. ເອົາ ດຽວໄປຫາເບິ່ງແນວໃຫ້ນ້ອງເພິ່ນຫຍ້ຳອີກກ່ອນຊັ້ນເນາະ. ມ່ວງຢູ່ນີ້ ອັນນີ້ ອຶບ ນົມແຫຼະ. ເຮີ້ຍ ພຸ້ນນະ ເອົາຂະໜົມ ຂະໜົມໄປໄວ້ກ່ອນລູກ. ເອົາ ຕັກນ້ຳ ໄປຊະ ມີແຕ່ວ່າໄປປ້າເດີ. ໂດຍ. ດຽວພຸ້ນແຫຼະ ຫ້ອງນ້ຳແລ້ວ ດຽວຊິມາຖ່າຍມາຫຍັງ ກໍຊິໄດ້ແວະກວດຖ່າຍແຕ່ລະເທື່ອ ແລ່ນເຂົ້າແຕ່ລະປ່າເນາະ. ໄປ ສະບາຍດີເດີພີ່ນ້ອງເນາະ ພົບເຈີກັນໃໝ່. ຂອບຄຸນຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ສຳລັບມື້ນີ້ມາຫານ້ອງປູນາກັບຊ່າງເພິ່ນເຮັດຫ້ອງນ້ຳ ຢ້ຽມຢາມພີ່ນ້ອງ. ໄປ ສະບາຍດີ ໄປເກັບໄວ້ລູກຫຼານເດີ. ໂອເຄ ໄປ ໂດຍ.